ສະບາຍດີທຸກໆທ່ານ. ຂ້ານ້ອຍຊື່ວ່າ ວະນິມິດ ອິນທະວົງ ເປັນລູກຂອງແກ້ວເຮືອນ ອິນທະວົງ. ລະເຮັດຈັ່ງໃດ ຄິດຈັ່ງໃດ ຈຶ່ງຄ່ອຍມາຟ້ອນນຳປ້ານຳລຸງນຳອາ ບໍ່ອາຍເພິ່ນບໍ່ອີ່ຫຼ້າ? ເຄີຍເຮັດມາຫຼາຍເທື່ອແລ້ວ. ເຮົາແບບຖືກປູກຝັງມາຕັ້ງແຕ່ນ້ອຍຫັ້ນນະ ຖືກລ້ຽງມາໃຫ້ຟ້ອນ ລອງຫຼາຍໆສິ່ງຫຼາຍແນວ ກໍເລີຍເຮັດມາຈັ່ງຊີ້ ກໍຮູ້ສຶກທຳມະດາ ແຕ່ວ່າກໍດີໃຈທີ່ທຸກໆທ່ານມັກ ແລະກໍຊື່ນຊົມໃນການຟ້ອນຂອງຂ້ານ້ອຍ. ອັນນີ້ກໍແມ່ນຄວາມຮູ້ສຶກຂອງຫຼານນ້ອຍຂອງພວກເຮົາເນາະ ເພິ່ນກໍເກີດໃໝ່ໃຫຍ່ລຸນມາເກີດຢູ່ເຢຍລະມັນ ແຕ່ເພິ່ນກໍມັກ ແລ້ວກໍຮັກແພງ ແລ້ວກໍແບບວ່າຊື່ນຊົມວັດທະນະທຳລາວຂອງພວກເຮົາເນາະ. ເປັນຈັ່ງໃດອີ່ຫຼ້າ ຢາກມີຄວາມມີຫຍັງຊິຝາກຝັງນຳພີ່ນຳນ້ອງ ນຳພີ່ນ້ອງຊາວລີອົງບໍ່ລະ? ກະມີແຕ່ຢາກຝາກວ່າ ດີແລ້ວທີ່ທຸກໆຄົນຍັງ ຂະໜາດບໍ່ຢູ່ເມືອງລາວຫັ້ນນະ ຢູ່ຕ່າງປະເທດກໍຍັງມາຊຸມ ມາເຫັນໜ້າເຫັນຕາກັນ ແລ້ວກະຍັງຮັກສາວັດທະນະທຳຂອງຄົນລາວໄດ້. ກະຮູ້ສຶກວ່າວັດທະນະທຳລາວນະເປັນສິ່ງທີ່ງາມທີ່ດີ ກະຄົນອື່ນກະມີຄວາມສົນໃຈໃນດ້ານນີ້ ກະຄວນຮັກສາໄວ້ກະດີແລ້ວ. ອັນນີ້ກໍແມ່ນຄວາມຮູ້ສຶກຂອງຫຼານນ້ອຍຂອງພວກເຮົາເນາະ. ສ່ວນຂ້ານ້ອຍກໍຊື່ເພັງຄຳ ມະນີວັນ ກໍເປັນນັກ ນີ້ແຫຼະ ສິລະປະສະໝັກຫຼິ້ນນຳເພິ່ນນີ້ແຫຼະ ບໍ່ແມ່ນອາຈານອັນໃດ ຄືອັນ ດອກເຕີ ປັນຍານຸວົງ ເພິ່ນເວົ້າດອກເນາະ. ແນວໃດກໍດີໃຈຫຼາຍໆ ທີ່ມາເຫັນພີ່ນ້ອງຊາວລີອົງມື້ນີ້ນະ. ຖ້າວ່າບໍ່ຄິດຮອດຄິດເຖິງ ຢາກມາຫຼາຍແຫຼະເນາະ ແຕ່ວ່າກະບໍ່ໄດ້ມີໂອກາດ ມື້ນີ້ກະຖືວ່າເປັນໂອກາດດີ ກະ ແຕ່ວ່າເປັນແນວໃດກະຂໍໂທດຂໍອະໄພຫຼາຍໆເນາະ. ເອື້ອຍນ້ອງຂອງພວກເຮົາກະສະໝັກຫຼິ້ນ ຍັງອັນໜຶ່ງວ່າຈັ່ງໃດ ຟ້ອນກ່ອນຊິໄດ້ສ່ຳນີ້ຫັ້ນ ມາແອບກັນຈັກເທື່ອອີ່ຫຼ້າ? ໂອ້ຍ ອັນນີ້ບໍ່ຢາກເວົ້າເລີຍ ໄດ້ນັດກັນແຕ່ເທື່ອດຽວ ເຮັດພາຍໃນມື້ໜຶ່ງ ກໍຄ່ອນຂ້າງຍາກທີ່ໄດ້ມາເຈີກັນ ເພາະວ່າຢູ່ໄກ ແລ້ວກໍທຸກຄົນກໍຈັກ 100 200 ກວ່າຫຼັກ ກວ່າກິໂລ ກໍເລີຍມາຊ້ອມກັນເທື່ອດຽວ ແລ້ວກໍທຸກຄົນກໍຊ້ອມຂອງແຕ່ລະຄົນເອງຢູ່ບ້ານຫັ້ນນະ ກໍເລີຍອອກມາຈັ່ງຊີ້. ຈັ່ງໃດກໍຂໍອະໄພເດີ ຄັນເຮັດຜິດພາດຈັ່ງໃດກໍ ກໍເປັນໜ້າຊື່ນຊົມເນາະ ເປັນໜ້າຊື່ນຊົມ ແລະ ຄວາມຕັ້ງອົກຕັ້ງໃຈຂອງເອື້ອຍນ້ອງຍິງຂອງພວກເຮົາເນາະ. ແນວໃດກໍຂໍຝາກໄວ້ໃນອ້ອມໃຈເລັກໆນ້ອຍໆກໍໄດ້ເນາະ. ຂໍຂອບໃຈຫຼາຍໆ. ນາມຕາງໜ້າອົງການພັນທະມິດເພື່ອປະຊາທິປະໄຕໃນລາວ, ພວກເຮົາມີຄວາມຫວັງຢາກສົ່ງເສີມລູກລາວຫຼານລາວທີ່ມາເກີດໃໝ່ໃຫຍ່ລຸນຢູ່ນອກປະເທດ ຫຼື ຢູ່ໃນປະເທດກໍຕາມ, ຂໍໃຫ້ພວກເພິ່ນຮັກສາວັດທະນະທຳລາວ, ຂໍໃຫ້ເພິ່ນມີຄວາມຄິດເປັນຊາດ. ພວກເຮົາບໍ່ມີຫຍັງທີ່ຈະເໜືອກວ່າຄຳເວົ້າຈາກຈິດໃຈຂອງພວກເຮົາ. ຢາກຂໍສັນລະເສີນທີມນັກຟ້ອນເນາະ ມາຈາກປະເທດເຢຍລະມັນ, ທາງອາຈານສອນ, ທັງຜູ້ນຳພາ, ທັງທຸກໆທ່ານ, ແຕ່ພິເສດສຸດຂໍສະແດງຄວາມຍ້ອງຍໍສັນລະເສີນລູກຫຼານທັງສອງເນາະ ທີ່ວ່າມາຟ້ອນມື້ນີ້ ລະພວກເຮົາກໍຂໍມີປັດໄຈຂອງຂວັນເລັກໆນ້ອຍໆ ເປັນກຳລັງໃຈເທົ່ານັ້ນໃຫ້ນ້ອງນຸ່ງລູກຫຼານເດີ. ຂໍໃຫ້ຮັກແພງເອົາກັນ, ສົ່ງເສີມເອົາປະເທດຊາດບ້ານເມືອງເຮົາໃນອະນາຄົດ, ໃຫ້ລາວເຮົາຍັງເປັນລາວຕະຫຼອດໄປຢູ່ໃນໂລກນີ້. ຂໍຂອບໃຈ.